ພິທີທຳລາຍສິນຄ້າທີ່ລະເມີດເຄື່ອງໝາຍການຄ້າ, ສິນຄ້ານອກລະບົບ ແລະ ສິນຄ້າເກືອດຫ້າມ, ລວມມູນຄ່າເຖິງ 691 ລ້ານກວ່າກີບ. ໃນຕອນເຊົ້າຂອງວັນທີ 25 ເມສາ 2025, ພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ໄດ້ເປີດກອງປະຊຸມຮ່ວມກັບຄະນະກຳມະການຄຸ້ມຄອງຕິດຕາມກວດກາວຽກງານຊັບສິນທາງປັນຍານະຄອນຫຼວງວຽງຈັນ ພາຍໃຕ້ການເປັນປະທານຂອງທ່ານ ບຸນລ້ຳ ວົງສຸທິ ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ພ້ອມດ້ວຍຄະນະກຳມະການຈາກພາກສ່ວນພະແນກ ແລະ ຂະແໜງການທີ່ກ່ຽວຂ້ອງ, ແຂກທີ່ຖືກເຊີນອ້ອມຂ້າງ ແລະ ຕາງໜ້າເຈົ້າຂອງເຄື່ອງໝາຍການຄ້າ. ໂດຍຈຸດປະສົງຂອງການຈັດພິທີດັ່ງກ່າວ ແມ່ນເນື່ອງໃນໂອກາດວັນຊັບສິນທາງປັນຍາໂລກຄົບຮອບ 25 ປີ ຄື 26 ເມສາ 2000 ຫາ 26 ເມສາ 2025, ທາງພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ຈຶ່ງໄດ້ຮ່ວມກັບຄະນະກຳມະການຄຸ້ມຄອງກວດກາຊັບສິນທາງປັນຍາຂັ້ນນະຄອນຫຼວງວຽງຈັນ ແລະ ເຈົ້າໜ້າທີ່ກວດກາການຄ້າ ໄດ້ຈັດພິທີທຳລາຍສິນຄ້າທີ່ລະເມີດເຄື່ອງໝາຍການຄ້າຂອງ AA ເຮີເຊິງ ທຽນເຊຍ ປະເພດເຈ້ຍ A4, ອາຫານອົບແຫ້ງ, ສິນຄ້ານອກລະບົບ ແລະ ສິນຄ້າເກືອດຫ້າມ, ເຊິ່ງໄດ້ລົງກວດກາທັງໝົດ 12 ຄັ້ງ, ມີ 54 ເປົ້າໝາຍ ແລະ ສິນຄ້າທີ່ຍຶດມາທຳລາຍທັງໝົດມີຄື ເຈ້ຍ A4 ຈຳນວນ 419 ແກັດ, ມູນຄ່າ 125 ລ້ານກວ່າກີບ, ອາຫານອົບແຫ້ງ, ໝາກຄ້ຽວ 545 ຖົງ, ມູນຄ່າ 144 ລ້ານກວ່າກີບ, ຣີໂມດໂທລະທັດ 960 ອັນ, ມູນຄ່າ 18 ລ້ານກວ່າກີບ, ກ່ອງຮັບສັນຍານ 115 ກ່ອງ, ມູນຄ່າ 24 ລ້ານກວ່າກີບ, ຫົວດູດສັນຍານ 24 ຫົວ, ມູນຄ່າ 1 ລ້ານກວ່າກີບ, ເຄື່ອງດື່ມສະຕິງ 123 ແກັດ, ມູນຄ່າ 23 ລ້ານກວ່າກີບ, ເຄື່ອງດື່ມປະສົມນ້ຳໃບກັນຊາ 95 ຕຸກ, ມູນຄ່າ 2 ລ້ານກວ່າກີບ, ເຄື່ອງປຸງຄະນໍ 55 ຖົງ, ມູນຄ່າ 1 ລ້ານກວ່າກີບ, ເຄື່ອງສຳອາງ, ແປ້ງຮອງພື້ນ ມິສທີນ 40 ກັບ, ມູນຄ່າ 3 ລ້ານກວ່າກີບ, ສິນຄ້າໝົດອາຍຸທີ່ຫ້ອງການອຸດສາຫະກຳ ແລະ ການຄ້າເມືອງ ມອບໃຫ້ມູນຄ່າ 2 ລ້ານກວ່າກີບ, ຢາສູບໄຟຟ້າ, ນ້ຳຢາສູບອຸປະກອນ 301 ອັນ, ມູນຄ່າ 34 ລ້ານກວ່າກີບ ແລະ ຢາສູບນອກລະບົບ 310 ຕຸດ, ມູນຄ່າ 310 ລ້ານກວ່າກີບ, ລວມທັງໝົດ 691 ລ້ານກວ່າກີບ. ການຕິດຕາມກວດກາການລະເມີດຊັບສິນທາງປັນຍາ, ສິນຄ້ານອກລະບົບ ແລະ ສິນຄ້າເກືອດຫ້າມຢູ່ນະຄອນຫຼວງວຽງຈັນ ໃນໄລຍະຜ່ານມາ ກໍເພື່ອປົກປ້ອງສິດຜົນປະໂຫຍດຂອງເຈົ້າຂອງເຄື່ອງໝາຍການຄ້າ, ຜົນປະໂຫຍດຂອງລັດ, ສັງຄົມ ແລະ ບັນດາຫົວໜ່ວຍທຸລະກິດທີ່ເຄື່ອນໄຫວຖືກຕ້ອງຕາມລະບຽບກົດໝາຍ, ປະຊາຊົນໄດ້ຊົມໃຊ້ສິນຄ້າທີ່ມີຄຸນນະພາບ. ຄະນະກຳມະການຄຸ້ມຄອງຕິດຕາມກວດກາວຽກງານຊັບສິນທາງປັນຍາ ແລະ ເຈົ້າໜ້າທີ່ກວດກາການຄ້າ ໄດ້ຖືວຽກງານຄຸ້ມຄອງຕິດຕາມກວດກາການລະເມີດຊັບສິນທາງປັນຍາ, ກວດກາສິນຄ້ານອກລະບົບ ແລະ ສິນຄ້າເກືອດຫ້າມເປັນບັນຫາສຳຄັນ, ຕ້ອງເຮັດຢ່າງເປັນປົກກະຕິ ຕາມຄຳຮ້ອງຂໍຂອງເຈົ້າຂອງເຄື່ອງໝາຍການຄ້າ, ຜູ້ປະກອບການ. ຖ້າມີການກວດກາພົບເຫັນສິນຄ້າທີ່ລະເມີດຊັບສິນທາງປັນຍາ, ສິນຄ້ານອກລະບົບ ແລະ ສິນຄ້າເກືອດຫ້າມ, ແມ່ນນຳໃຊ້ມາດຕະການເດັດຂາດ, ຍຶດ ແລະ ທຳລາຍຖິ້ມຕາມລະບຽບການ, ເພື່ອບໍ່ໃຫ້ສິນຄ້າດັ່ງກ່າວກັບຄືນເຂົ້າສູ່ວົງຈອນການຄ້າໄດ້ອີກ.